ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ສະໜາມບິນສາກົນປາກເຊໄດ້ຮັບການປັບປຸງຍົກລະດັບອີກຄັ້ງ ເພື່ອຮອງຮັບການບໍລິການທີ່ນັບມື້ນັບເພີ່ມຂຶ້ນ, ເຊິ່ງມາຮອດປັດຈຸບັນການຕໍ່ເຕີມຂະຫຍາຍພື້ນທີ່ອາຄານຜູ້ໂດຍສານຄືບໜ້າຫຼາຍກວ່າ30%, ຄາດວ່າເດືອນກໍລະກົດປີໜ້າຈະສຳເລັດ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລົງເຄື່ອນໄຫວເຮັດວຽກຢູ່ແຂວງຈຳປາສັກ ໃນວັນທີ 30 ທັນວາ 2025 ພ້ອມຄະນະ. ໃນນີ້ໄດ້ຕິດຕາມຊຸກຍູ້ການປັບປຸງຍົກລະດັບສະໜາມບິນສາກົນປາກເຊ. ທ່ານ ໜູກອນ ແກ້ວບົວວັນ ຫົວໜ້າສະໜາມບິນສາກົນປາກເຊ ໄດ້ລາຍງານວ່າ ກ່ຽວກັບແຜນພັດທະນາສະໜາມບິນແມ່ນແບ່ງອອກເປັນສາມໄລຍະຄື ໜຶ່ງ ໄລຍະສັ້ນ ແມ່ນປັບປຸງຕໍ່ເຕີມອາຄານສະໜາມບິນ, ໂດຍສະເພາະຫ້ອງບໍລິການຂາອອກ ໃຫ້ສາມາດຮອງຮັບຜູ້ໂດຍສານ 300 ຄົນຕໍ່ຄັ້ງ, ລວມທັງປັບປຸງສ້ອມແປງ, ການຕິດຕັ້ງອຸປະກອນຄວາມປອດໄພ, ປັບປຸງລານຈອດເຮືອບິນ, ລານຈອດລົດ, ລະບົບໄຟຟ້າໃນອາຄານ ແລະ ອື່ນໆ. ສອງ ໄລຍະກາງ ແມ່ນສຳຫຼວດ ແລະ ສຶກສາຄວາມເປັນໄປໄດ້ໃນການຂະຫຍາຍສະໜາມບິນ ໃຫ້ມີຄວາມຍາວຂອງທາງຂຶ້ນລົງຂອງເຮືອບິນຈາກ 2,400 ແມັດ ມາເປັນ 3,000 ແມັດ. ສາມ ໄລຍະຍາວ ແມ່ນສຶກສາລະອຽດພື້ນທີ່ແຫ່ງໃໝ່ ເພື່ອກຳນົດ ແລະ ກໍ່ສ້າງສະໜາມບິນສາກົນແຫ່ງໃໝ່ຢູ່ແຂວງຈຳປາສັກ ໃຫ້ສາມາດຮອງຮັບການບໍລິການການບິນໃນລະດັບພາກພື້ນ ແລະ ສາກົນ. ທ່ານ ໜູກອນ ແກ້ວບົວວັນ ຍັງໃຫ້ຮູ້ວ່າ ວຽກປັບປຸງຕໍ່ເຕີມຂະຫຍາຍພື້ນທີ່ອາຄານຜູ້ໂດຍສານສະໜາມບິນສາກົນປາກເຊໃນປັດຈຸບັນ ຄືບໜ້າຫຼາຍກວ່າ30%, ຕາມແຜນແມ່ນໃຫ້ສຳເລັດໃນເດືອນກໍລະກົດ 2026. ໂອກາດດັ່ງກ່າວ, ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ໂອ້ລົມຊີ້ນຳວ່າ ສະໜາມບິນເປັນໂສມໜ້າທີ່ສຳຄັນ ແລະ ສະທ້ອນເຖິງການຂະຫຍາຍຕົວທາງເສດຖະກິດ. ໃນນາມທີ່ແຂວງຈຳປາສັກເປັນແຂວງທີ່ພົ້ນເດັ່ນດ້ານການທ່ອງທ່ຽວຢູ່ເຂດພາກໃຕ້, ຫາກສະພາບການຄົມມະນາຄົມຂາດຄວາມສະດວກກໍຈະກະທົບ. ດັ່ງນັ້ນ, ການປັບປຸງສະໜາມບິນຮອງຮັບຜູ້ໂດຍສານກໍມີຄວາມສຳຄັນ. ຄຽງຄູ່ກັນນັ້ນກໍຕ້ອງຄຳນຶງເຖິງຄວາມປອດໄພສະເໝີ. ສຳລັບການປັບປຸງສະໜາມບິນຄັ້ງນີ້ ກໍຂໍໃຫ້ເພີ່ມຄວາມເອົາໃຈໃສ່ເລັ່ງໃຫ້ສຳເລັດໄວເທົ່າໃດຍິ່ງດີ ແລະ ໃຫ້ມີຄຸນນະພາບໄລຍະຍາວໄປຄຽງຄູ່ກັນ, ເພື່ອເຮັດແນວໃດໃຫ້ຄວາມປອດໄພ ຄວບຄູ່ຄວາມສະດວກສະບາຍ ຕອບໂຈດການພັດທະນາແບບຍືນຍົງຕາມແນວທາງລັດຖະບານ.